ສະບາຍດີ, ມື້ນີ້ມາພົບກັບພະສີໂຫ ບຸນປະເສີດເຊັ່ນເກົ່າເຊັ່ນເຄີຍເນາະ. ພະສຸຊິພາມາວ່າຮູ້ມາຊົມຕາມທົ່ງໄຮ່ທົ່ງນາຂອງວັນພຸດ ວັນທີ 6 ເດືອນທີ 8 2026 ເນາະ, ຕອນບ່າຍໂມງ ຕອນ 2 ໂມງປາຍເນາະ. ໄລ່ພາມາດູມາຊົມຕາມທົ່ງໄຮ່ທົ່ງນາ, ພາມາດູມາຊົມ FC ລາວໄທ ແລະ ຕ່າງປະເທດ ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ. ກົດໄລກົດແຊເນາະ, ກົດຕິດຕາມໃຫ້ເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່. ບັນຍາກາດຕາມທົ່ງໄຮ່ທົ່ງນາ ຕອນ 2 ໂມງປາຍ ໄລ່ພາມາດູມາຊົມ. 2 ໂມງປາຍຂອງວັນພະຫັດ ວັນທີ 6 ເດືອນທີ 8 2026 ໄລ່ມາດູມາຊົມຕາມທົ່ງໄຮ່ທົ່ງນາ, ໄລ່ພາ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ ໃຫ້ດູໃຫ້ຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເດີ. ຝາກຕິດຕາມໃຫ້ເດີ, ຝາກຕິດຕາມ FC ລາວໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເນາະ. ກົດໄລກົດແຊໃຫ້ເນາະ, ກົດຕິດຕາມໃຫ້ເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ເນາະ. ບັນຍາກາດຍາມມື້ແລງ, ພາບບັນຍາກາດຍາມມື້ແລງ ຕອນ 2 ໂມງປາຍ ຂອງວັນພະຫັດ ວັນທີ 6 ເດືອນທີ 8 2026. ໄລ່ເອົາບັນຍາກາດຕາມທົ່ງໄຮ່ທົ່ງນາ ມາໃຫ້ FC ລາວໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ແດ່ເດີ. ກົດໄລກົດແຊເນາະ, ກົດຕິດຕາມໃຫ້ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່. ພາມາດູມາຊົມຕາມທົ່ງໄຮ່ທົ່ງນາ ຢູ່ທີ່ບ້ານຮາງແຫ້ງ ເມືອງຄົງສະໂລນ ແຂວງສາລະວັນ. ໄລ່ເອົາພາບບັນຍາກາດຕາມທົ່ງໄຮ່ທົ່ງນາມາໃຫ້ FC ລາວໄທ ໄດ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ແດ່. ກົດໄລກົດແຊໃຫ້ເດີ, ກົດຕິດຕາມໃຫ້ເດີ FC ລາວໄທ ແລະ ຕ່າງປະເທດ. ໄດ້ເອົາພາບບັນຍາກາດຕາມທົ່ງໄຮ່ທົ່ງນາ ມາໃຫ້ FC ລາວໄທ ແລະ ຕ່າງປະເທດເຂົາດູເຂົາຊົມ ຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເດີ ກົດໄລກົດແຊເນາະ ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່ເດີ FC ລາວໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ ຝາກຕິດຕາມໃຫ້ເດີ ຝາກກົດໄລກົດແຊໃຫ້ເນາະ ເປັນກຳລັງໃຈພະສີໂຫ ບຸນມີສິດປະເສີດແດ່. ຄລິບນີ້ກໍພາສຸກຂໍລາໄປກ່ອນ ບາຍບາຍ.